ສານສະວິງ ສັດອະນວກ. ອໍ ມີກະປູ ນີ້ ອາແຣງ ອັນນີ້ເຂົາເອີ້ນວ່າກາເຟກາງ ຊະນິດທີສອງ ນີ້ ຂາຍຊ່ວງນີ້ໄດ໋ນີ້. ອັນນີ້ເຂົາເອີ້ນວ່າ ພາສາທ້ອງຖິ່ນເຂົາເຈົ້າເອີ້ນວ່າກາເຟຕີໝໍ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມສວາຍໆເດີ ມື້ນີ້ເດີ. ມື້ນີ້ຂ້ອຍກຳລັງຊິເດີນທາງໄປໝູ່ບ້ານຊົນນະບົດຂອງເຂດຊາຍແດນຫວຽດນາມ ຢູ່ໃນຂອງເຂດຕາແສງລາໂກຄືເກົ່າ ເຊິ່ງເຂົາເອີ້ນວ່າກຸ່ມບ້ານສະແລນໃນປັດຈຸບັນ. ເສັ້ນທາງເຮົາລ້ຽວຂວາໄປນີ້ກໍຈະໄປບ້ານໃໝ່ວັງເລິກ ຖ້າເຮົາຕົງໄປເລີຍກໍຈະໄປພຸ້ນໄດ໋ ໄປລາໂກທຸກຄົນ ຫ່າງກັນກໍປະມານ 20 ປາຍກິໂລ. ມື້ນີ້ເຮົາຊິພາໄປຕາມຕິດວິຖີຊີວິດຂອງພີ່ນ້ອງເຜົ່າຕີຢູ່ເຂດຊາຍແດນຫວຽດນາມ ໂດຍສະເພາະຄືແຖວບ້ານໃໝ່ວັງເລິກ. ເຮົາໄປນີ້ຈະມີສອງສາມໝູ່ບ້ານ. ເຮົາຕົງໄປນີ້ພຸ້ນແຫຼະທຸກຄົນເອີຍ ມຸ່ງໜ້າເຂົ້າສູ່ຈຸດສຸມລາໂກນະ. ເຮົາຊິລ້ຽວຊ້າຍກ່ອນ. ລ້ຽວຊ້າຍໄປນີ້ຈະໄປບ້ານກາງ ບ້ານໃໝ່ວັງເລິກ. ນ້ຳໂຕນີ້ເປັນຫ້ວຍໄຫຼນ້ອຍໆມາຈາກທົ່ງນາເຂົາ. ສະນັ້ນເຂົາເຈົ້າເຮັດນາໄດ້ສອງລະດູເດ້ ມັນມີນ້ຳ ມີສາຍຫ້ວຍ ເຮັດນາໄດ້ສອງລະດູ ທັງລະດູໜ້າປີ ແລະກໍໜ້າແລ້ງ. ເສັ້ນທາງການເດີນທາງ ມື້ນີ້ເຮົາເດີນທາງໄປຕາມນີ້ແຫຼະ ຕາມແລວໄຟຟ້ານີ້ແຫຼະ. ແຕ່ມາຮອດນີ້ນີ້ເປັນຈຸດໂຊນຂອງຊາວບ້ານ ຈະເປັນໂຊນຢາງໂບງ ໂຊນກາເຟ. ນີ້ເຂົາເຈົ້າກຳລັງປູກກາເຟ. ຫຼັງຈາກເຮັດໄຮ່ເຮັດນາແລ້ວ ເຂົາເຈົ້າກໍມາເສຫຍ້າກາເຟເດ້. ນີ້ເດ້ເບກາເຟຂອງເຂົາ. ນີ້ຄືຕົ້ນກາເຟເດີ. ຈອດລົດ ພາທຸກຄົນທ່ຽວຊົມທຳມະຊາດກ່ອນ. ອັນນີ້ຄືແມ່ນ້ຳເຊສະແລນເດີ. ເຊສະແລນມີຕົ້ນກຳເນີດໄຫຼມາແຕ່ຫວຽດນາມທຸກຄົນເອີຍ. ຜ່ານຕາແສງເຮິງຟຸງ ເມືອງເຮິງຮວາ ແຂວງກວາງຈີຢູ່ນີ້. ກໍເປັນແມ່ນ້ຳທີ່ງາມໄດ໋. ພຸ້ນແຫຼະທຸກຄົນ. ອັນນັ້ນກໍເປັນຫ້ວຍນ້ອຍໜຶ່ງ ກໍເອີ້ນວ່າຫ້ວຍບູດນະ. ສະນັ້ນ ໄຫຼມາຈາກພູບູດພຸ້ນແຫຼະ. ໂຕນີ້ຈະເປັນນ້ຳຕົກຕາດຂະໜາດນ້ອຍໆຢູ່ນີ້ ກັບປະດັບຄວາມງາມຂອງຊົນນະບົດຢູ່ຂົງເຂດນີ້ແຫຼະ. ໂອ້ໂຫ ເຮົາມາຢູ່ນີ້ ເຮົາໄດ້ຍິນສຽງລົມພັດຕົ້ນໄມ້ ໄດ້ຍິນສຽງນ້ຳໂຕນແກ້ງໂຕນລີ້ນ ມັນບົ່ງບອກເຖິງຄວາມເປັນທຳມະຊາດ ແລະກະການທ່ອງທ່ຽວ ພູມສັນຖານ ແລະກະພູມລຳເນົາ ບ່ອນທຳການຜະລິດຂອງຊາວບ້ານ. ນີ້ ຄັກ ເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງ ເໝາະສຳລັບການມາກາງເຕັນນອນທຸກຄົນ. ທຳມະຊາດ ອັນນີ້ແຫຼະເຂົາເອີ້ນວ່າເຂດສະແລນ ແດນລືນ້ຳ. ອັນນີ້ກໍຈະເປັນນ້ຳຕົກຕາດ ອັນນີ້ກໍຕາດຂະໜາດນ້ອຍເລີຍ ນ້ຳໂຕນແກ້ງໂຕນລີ້ນຫຼາຍມາແຕ່ພຸ້ນແຫຼະ. ຢູ່ເທິງຈະມີຕາດສະດີເດີ ຢູ່ເທິງເດີ. ອັນນີ້ມາຝາກພໍ່ແມ່ພີ່ນ້ອງຢູ່ໃນການເດີນທາງນີ້ ເຫັນບໍ່ເລີງາມໆ ກໍພາທຸກຄົນມາແວ່ຊົມນຳກັນ ເຮົາໄດ້ເຫັນນຳກັນເດີ. ອັນນີ້ແຫຼະເຮົາມາຊົນນະບົດ ເຮົາໄດ້ທ່ຽວ ເຮົາໄດ້ເຫັນທຳມະຊາດ ເຫັນສິ່ງງາມໆ ເຫັນສິ່ງໃໝ່ໆ ເຫັນແນວແປກຫູແປກຕາທຸກຄົນ. ຟັງສຽງນ້ຳຕົກ. ໂອ້ ນ້ອງນ້ອຍເພິ່ນໄປຫາຍິງປາເດ້ນີ້. ນີ້ເຄື່ອງມືຫາປາເຂົາເຈົ້ານີ້ໃຊ້ແບບພື້ນບ້ານເລີຍ. ກັນໄນຊະລະບໍ່? ອໍ ເອົາໃຊ້ລົມຍິງ. ຄັກເນາະ. ໂອ້ ນີ້ ເອົາ ອຸປະກອນຫາປາແບບພື້ນບ້ານເຮົາ ໃຊ້ບັງສູບໆເອົາເລີຍ. ແຖວນີ້ຈະເປັນພະລານຫີນໝົດເລີຍ ທຳມະຊາດແຖວນີ້ ຈະເຮັດໃຫ້ຕາຝັ່ງນີ້ກໍມີເຈີນ. ຍາມໜ້າຝົນມັນກໍຈະມື່ນເດ້ ນ້ຳມັນກໍຈະໄຫຼຕາມແຄມນີ້ແຫຼະ. ເອົາ ພາທຸກຄົນມາເບິ່ງເຊສະແລນທຸກຄົນ. ແມ່ນ້ຳເຊສະແລນນີ້ກໍໄຫຼຕົກເຊສະໝູຢູ່ພຸ້ນລະ ເຂດບ້ານຕໍ່ເຮືອ. ນ້ຳນີ້ໄຫຼຕົກຕາດ. ຊ່ວງນີ້ເປັນຊ່ວງລະດູການທີ່ຊາວບ້ານທາງຫວຽດນາມ ແລ້ວກະຢູ່ເບື້ອງລາວເຮົາເອງ ໂດຍສະເພາະຄືເຂດຊາຍແດນນີ້ແຫຼະ ເຂົາເຈົ້ານີ້ກຳລັງທຳການຜະລິດ ກຳລັງດຳນາ ບາງຄົນກຳລັງໄຖໄຮ່ໄຖນາ ລະດູການເຮັດນາແຊງ ນ້ຳເຂົາເຈົ້າກໍລະບາຍລົງມາສູ່ຮ່ອງຫ້ວຍ ເຮັດໃຫ້ນ້ຳນີ້ຂຸ່ນແດ່ທຸກຄົນ ນ້ຳຈະມີໃສເດີ. ຊາວບ້ານກໍທຳມາຫາກິນ ຊ້ອນປູຊ້ອນປາແຫຼະ. ອັນນີ້ເຊສະແລນ ມີຕົ້ນກຳເນີດມາແຕ່ພຸ້ນແຫຼະ ຕາແສງເຮິງຟຸງ ເມືອງເຮິງຮວາ ແຂວງກວາງຈີ ຄືຂ້ອຍເວົ້າແຫຼະທຸກຄົນນະ. ນ້ຳໄປນ້ຳໄປຮອດຫວຽດນາມເລີຍເດ້ນີ້. ຍັງອີກປະມານ 3-4 ຫຼັກກໍຈະຮອດຫວຽດນາມເດີ. ເວລາກໍ 12 ໂມງແລ້ວ ໄວຂະໜາດເລີຍ ຕອນທ່ຽງພໍດີເລີຍນະ. ຕອນນີ້ ພໍເສຍຫອມຢູ່ທີ່ບ້ານກາງນະ ເພິ່ນນະ ເຂົາເອີ້ນວ່າບ້ານກາງນັ້ນແຫຼະ. ມີຄຸ້ມບ້ານກາງ ແລ້ວກໍຄຸ້ມບ້ານໃໝ່ ສອງບ້ານໂຮມເຮົາດຽວ ແລ້ວກໍມີສາມນະ ມີສາມບ້ານ ພ້ອມບ້ານບູດ ບ້ານບູດ ຄຸ້ມບູດ ຄຸ້ມລະຢາຍ ແລ້ວກໍຄຸ້ມບ້ານກາງກັບຄຸ້ມບ້ານໃໝ່ ສາມສີ່ຄຸ້ມນີ້ໂຮມເຂົ້າກັນເປັນບ້ານໜຶ່ງ ເຂົາເອີ້ນວ່າບ້ານວັງເລິກ ທຸກຄົນນະ ກໍເປັນບ້ານເກົ່າບ້ານແກ່ ບ້ານດັ້ງເດີມຂອງພີ່ນ້ອງເຜົ່າບຣູເຮົາແຫຼະ. ເອົາ ວິຖີຊີວິດຍາມຕອນທ່ຽງໆ ທຸກຄົນ ຊາວບ້ານນີ້ກໍສ່ວນຫຼາຍກໍຢູ່ໄຮ່ຢູ່ສວນ ກໍຢູ່ເຮືອນນີ້ກໍມີຫຼາຍເລີຍ ມີຢູ່ໂຊນໜຶ່ງນະ ຊິພາທຸກຄົນທ່ຽວຊົມເບິ່ງໝູ່ບ້ານໃນຍາມຕອນທ່ຽງໆ ເດີ. ຫຼັງຈາກເຮົາມາແຕ່ຊົມເບິ່ງທິວທັດທຳມະຊາດແມ່ນ້ຳລຳເຊ ເຮົາກໍມາຕາມຕິດເບິ່ງວິຖີຊີວິດຂອງຊາວລາວໃນຊົນນະບົດ. ລະດູການນີ້ກໍຄືເຂົາເຮັດເກັບກາຟອກາເຟແລ້ວເບິດແລ້ວ ເຫັນຕະກິ້ງຕະກ້າງມັນສັບລາບນີ້. ອັນນີ້ນີ້ຈະເປັນເຂົາເຈົ້າເຮັດສວນຜັກແລ້ວເດ້ນີ້ ຜູ້ເຫັນບໍ່ ຄວາມອຸດົມສົມບູນ ຄວາມດຸໝັ່ນຂອງຊາວບ້ານແຖວນີ້. ອັນນີ້ຄືນ້ຳສ້າງເຂົາເຈົ້າ ເຂົາຂຸດໃຊ້ ຊົມໃຊ້ນ້ຳສ້າງ ຂຸດນ້ຳສ້າງລົງກໍໃຊ້ໄຟຟ້າໂປ້ມໝົດເລີຍ ສະດວກສະບາຍ. ແລ້ວກໍບໍ່ໄດ້ຕຳເຂົ້າດ້ວຍມືແລ້ວແຖວນີ້ ເພາະວ່າເປັນເຂດຊາຍແດນຫວຽດນາມ ໄຟຟ້າຮອດ. ສີເຂົ້າແຖວນີ້ ມີໂຮງສີຂະໜາດນ້ອຍ. ນີ້ເຮືອນຄ້າຍໆ ຄືກັນກັບຢູ່ເບື້ອງຫວຽດນາມໄດ໋ ຄ້າຂາຍຫງາຍມື. ເອົາ ແຕ່ວ່າບາງບ້ານກໍມີວິດຖ່າຍ ບາງເຮືອນກໍບໍ່ມີວິດຖ່າຍໄດ໋ ຖ່າຍໄປຕາມປ່າຕາມດົງຊີ້ແຫຼະ. ດົນແລ້ວຂ້ອຍບໍ່ໄດ້ມາບ້ານນີ້ ກໍເປັນເວລາເປັນປີແລ້ວທຸກຄົນນະ. ມາເຫັນກະບຽດບ້ານເຮືອນກໍຍັງງຽບສະຫງົບຢູ່ຄືເກົ່າຄືເດີມ. ນີ້ ຊາວບ້ານກະຍັງເຫຼືອແຕ່ຜູ້ເຖົ້າກັບເດັກນ້ອຍແຫຼະຢູ່ເຮືອນໃນຊ່ວງນີ້ນະ ເພາະວ່າເຂົາເຈົ້າໄປເຮັດສວນ ໄປເຮັດນາແຊງ. ຊ່ວງເດືອນໜ້ານີ້ເຂົາເຈົ້າຈະເກັບແຄມເດ້ນີ້. ຮອດຍາມນີ້ມາ ເຂົາເຈົ້າຈະມາແຕ່ເອົາແຄມແຊວໆນະ ຍາມກຳລັງສ້າງສາບ້ານເຮືອນ ເຮັດເຮືອນຫຼັງໃຫຍ່ໂຕມະໂຫລານໄດ໋. ຕໍ່ໜ້າໄປນີ້ມັນຈະເປັນຕົວເມືອງນ້ອຍໃນຊົນນະບົດ ເມືອງນ້ອຍຂອງຊົນນະບົດ ແລະຕໍ່ໜ້າໄປອີກ 4-5 ປີ ຖືວ່າຄວາມຈະເລີນມັນຄ່ອຍຫຍັບເຂົ້າມາ ການພັດທະນາມັນກະປ່ຽນໄປເລື້ອຍໆ ທຸກຄົນ. ສະອອນໜ້າບ້ານເຂົາງາມນະ ເສຍຫຍ້າຕະຫຼອດເລີຍ ມີຫຍ້າເສັ້ນໜຶ່ງປົງ ແລ້ວກໍປັດກວາດ ເຮັດໃຫ້ເດີ່ນບ້ານນີ້ແປນ. ຜູ້ບ່ອນຫົກກໍຄືເບີກາເຟ. ເຮົາມາຍາມຊ່ວງເດືອນກ່ອນຈະເຕັມແດງສະຫຼານ ຈະເປັນຕົ້ນກາເຟລະ. ອີກ 2 ເດືອນຕໍ່ໜ້າກໍກາເຟໂຕຕົ້ນໃຫຍ່ໆ ເຂົາເຈົ້າກໍເກັບຂາຍ. ສະແດງວ່າກາເຟນີ້ມີສອງແນວພັນນະ ເຂົາເຈົ້າຈະໄດ້ຂາຍຢູ່ສອງເທື່ອ ຂາຍກາເຟ ຄືລາຍຮັບ ຮອດລະດູຝົນມາກໍຄືຂາຍໜໍ່ໄມ້ແຫ້ງອີກ. ອັນນີ້ຄືເສດຖະກິດຫຼັກໆຂອງຊາວບ້ານ ຂອງຄົນເຂດນີ້ ເຂດຊາຍແດນຫວຽດນາມ ຊື້ຂາຍນຳຫວຽດ ຂາຍສົ່ງເອົາຫວຽດນາມທັງນັ້ນເລີຍ ຊື້ເຄື່ອງຊື້ຂອງໄປຊື້ສົ່ງເຊື້ອຢູ່ຫວຽດ. ບາງເທື່ອກໍພໍ່ຄ້າຫວຽດນາມແກ່ໃສ່ລົດຈັກມາຂາຍຢູ່ພີ້. ການໄປການມາຂອງເຂົາຈັ່ງຊີ້ໄດ໋ ຮອດຍາມນະ. ມື້ນີ້ມັນແດດ ສອງສາມມື້ມາຝົນຕົກຝົນຝອຍ ດິນແຖວບ້ານນີ້ກໍຈະປຽກຊຸ່ມ ເປັນເຂດທີ່ອາກາດຊຸ່ມນະແຖວນີ້. ນີ້ມີລົດໄຖນາໄດ໋. ເອົາ ບ້ານກາງ ຄົນເອີຍ ເຂົາເອີ້ນວ່າຄຸ້ມບ້ານກາງ. ສຽງໄກ່ສຽງເລີກກະຕາກແຊວໆ ລະຍາມກາງເວັນ. ເຫັນເດ້ ມານີ້ເຫັນນະ. ຈາແມງບໍ່? ແມງໂຕຫຍັງ ຈາແຍງເປິ້ນ ມະຂາມ. ຍະເອີຍເນາະ ສົ້ມບໍ່? ຍະໆເນາະ ໃຊ້ຂອງໂຕ. ກິນມະຂາມບໍ່? ຈາຍະບໍ່? ກິນສົ້ມແມ່ນຫຍັງ? ຈາຍະ. ເອີ ຈາຍະຄືກິນສົ້ມ. ຖອນໂຮມໄວ້ໝົດ ຟືນນາເວະແມ່ຍິງລະ. ຜູ້ສາວໄດ້ສອງສາມຄົນ ເບິ່ງ ໄປເບິ່ງກ່ອນ. ຜູ້ສາວປົບເຮົາເລີຍ. ໂທ້ ນ້ອຍຄົນທີ່ຢູ່ເຮືອນນະ. ມາບ້ານໃນຍາມຕອນນີ້ມັນຈະງຽບຈະເຫງົາ ຈະເຫັນແຕ່ຜູ້ເຖົ້າ. ຈ້າເພິ່ນເລີຍນີ້ນະ. ຮະ ກະໂຕເນຍຈ້າແມ່ນບໍ່? ຈ້າແມງບໍ່? ຮະ ກິນແມງບໍ່? ກະມຸ ຜູ້ສາວເດ້ເນາະ ປົບນີ້ເນາະ. ຕົວະແຫຼະ. ຊິລຳໜຶ່ງກ່ອນໄໝ? ມາລຳ ອັນນີ້ອ້າຍນະ ແຊມນີ້. ອ້າຍ. ໂອ້ ກໍໂຕ ບໍ່ຕ້ອງຢ້ານເດີ. ໄມ່ດຸຈູແຕ່ຈູມານາຍແຕ່ເບິ່ງໜຶ່ງ. ອໍ. ອໍ ຍາດຕິພີ່ນ້ອງມາແຕ່ບ້ານມານາຍ ມາເອົາຜົວຢູ່ພີ້. ແມ່ເຖົ້າເພິ່ນສານສະວິງແຫຼະ ຫູຕາຍັງແຈ້ງຍັງໃສຢູ່. ຕາໜວກບໍ່? ເອີ ຕາໜວກກໍກ່ອນເລີຍ. ຍັງເຫັນຮຸ່ງຢູ່ເນາະ? ເຫັນເດ້ ເຫັນທຳມະດາ. ເຫັນທຳມະດາ. ສານສະວິງ ສັດອະນວກ ສັດອົນກ່ອນເຈົ້າ ອົນກ່ອນເຈົ້າຕວກເສຍ. ເກ້ໄປ ອົນກ່ອນເຈົ້າຕວກ. ເອີ ເອົາກ່ອນເຈົ້າ. ເຫັນເດ້ ເອີ ໃບເຕາະ ເຫັນບໍ່? ຜູ້ເຖົ້າຢູ່ເຮືອນນີ້ກະເຮັດສ່ຳເຮັດໄດ້ ໜ້າທີ່ເພິ່ນຄືເອົາຫຼານແດ່ ແລ້ວກະສານສະວິງ ເຮີລຸເຮີຫຼານ ໄປຊ້ອນປູຊ້ອນປາຕາມຫ້ວຍໜອງຄອງບຶງ ຕາມເຮີນາ ຊ້ອນໄປພໍໄດ້ກິນ ຊ້ອນຫອຍຊ້ອນໄປຊັ້ນ ເຮັດໄປຈັ່ງຊີ້ແຫຼະ. ເອົານ້ອງພ້ອມ ກະໂດດຕຶງອະເດີ ຮະ ອະເດີຊ່າງ ລຳ ໂອ້ ມີກະປູ ນີ້ ອາແຣງ ສອງສາມໂຕ ເອົານ້ອງພ້ອມ. ເອົານ້ອງພ້ອມ ຫາກິນພ້ອມ. ເອີ ມາແຕ່ນາໄດ້ນີ້ ອັນຈູຕະນີ້ອັນ ມາແຕ່ນາ ນາແຊງ. ເອີ ເຫັນໄດ໋ ນ້ອຍໆ ເອົານ້ອງເປັນນະ ແຖວນີ້ນະ. ອໍ ນີ້ລະບ່ອນສຳນັກງານອັນນີ້ເນາະ ເອົາຫຼານຢູ່ນີ້. ເອີ ໂຮງລ້ຽງເດັກເນາະ ໂຮງລ້ຽງເດັກ. ເຮັດຊາວ ເຮັດໄປສັ່ງອ້ອມໄວ້ ຢ້ານເດັກນ້ອຍຕົກ. ເອີ ນີ້ໆໆ ຍັງບໍ່ທັນຂາຍເນາະ ຕາກແຫ້ງກ່ອນບໍ່? ເອີ ຕາກແຫ້ງກ່ອນ. ເອົາ ອັນນີ້ຈະເປັນກາເຟ ກາເຟແຈ້ໃຫ້ແດ່. ກາເຟກາງ. ອໍ ກາເຟແຈ້ກໍໃບນ້ອຍໆນະ ເຂົາຂາຍແລ້ວ. ອັນນີ້ເຂົາເອີ້ນວ່າກາເຟກາງ ຊະນິດທີສອງ ຂາຍຊ່ວງນີ້ໄດ໋ນີ້. ຊະນິດທີໜຶ່ງເບິດແລ້ວ ໃບນ້ອຍໆ ເຂົາເອີ້ນວ່າກາເຟແຈ້ ເຂົາເອີ້ນນະ ຂາຍແລ້ວໂຕນັ້ນ. ໂຕນີ້ຂາຍໄລຍະກາງ ໄລຍະທີສາມແມ່ນເດືອນ 5 ເດືອນ 6 ແລ້ວແມ່ນໂຕໃບໃຫຍ່ໆຫັ້ນຂາຍ. ເອີ ແມ່ນ. ລາຄາມັນຄືກັນບໍ່? ລາຄາມັນແພງ. ກາເຟແຈ້ກັບໂຕນີ້ໂຕໃດແພງ? ແພງນີ້ແພງກວ່າ. ໂຕນີ້ລາຄາດີກວ່າເນາະ. ລາຄາແພງນີ້ແມ່ນໂຕໃບໃຫຍ່ຫັ້ນ. ເອີ ໂຕນີ້ໂລ ໃບໃຫຍ່ຫັ້ນ. ອໍ ໂຕນີ້ໂລຈັກພັນເຂົາຊື້ນີ້? ເງິນຫວຽດນີ້ໂລ 60. ໂລ 60 ດົງ. ໂອ້ ເງິນກີບເຂົາກໍເອົາບໍ່? ເງິນກີບກໍເອົາ ເງິນຫວຽດກໍເອົາ. ເອີ ເງິນກີບເດ້ ຈັກເທົ່າໃດ? ເງິນຫວຽດ ພໍດີເງິນກີບເຮົາ 30 32. 32 ພັນ ຕໍ່ 60 ພັນດົງ. ອໍ ລື່ນກັນ 20 ປາຍພັນເນາະ. ໂອ້ 60 ພັນດົງເດີທຸກຄົນເດີ ເປັນເງິນຕະກູນຫວຽດນາມ ຊື້ຂາຍກັນກັບຫວຽດເລີຍແຖວນີ້. ຕາກແຫ້ງກ່ອນຈະຂາຍໄດ໋ ໃກ້ກັບຫວຽດ ຂາຍຫວຽດນາມເລີຍ. ອໍ ອາໄກ່ເມີຍນີ້ ບໍ່ແມ່ນ ຫຼານ. ຫຼານ. ເຈີ ລະໝໍລະອໍ. ເອີ ລະໝໍລະອໍ. ເດີ ດົງອໍ ດົງເຈົ້າ ໃນ ຊິລຳໜຶ່ງກ່ອນເຈົ້າ ໄປລຳແຫຼະ. ເອີຍ ລູກສາມໄດ້. ລູກສາມບໍ່ໄປລຳ. ສາມຄົນລູກລາວ ລູກຫຼານເຮົາມາແຕ່ບ້ານມານາຍພຸ້ນແຫຼະ ມາເອົາຜົວຢູ່ພີ້. ເຂົາເຈົ້າມີລາຍຮັບໄດ໋ ກິໂລໜຶ່ງ 60 ພັນດົງ ເປັນເງິນກີບເຮົາກໍ 32 ພັນ. ຖ້າວ່າລາວຕີເປັນເງິນພີ່ນ້ອງຊາວໄທກໍ 50 ບາດ 50 ປາຍບາດແລ້ວ ກິໂລໜຶ່ງໄດ໋. ກິນຫຍັງອັນນີ້? ລູກໃຜນີ້? ຮະ? ລູກນ້ອງ. ລູກເຈົ້າບໍ່? ລູກ ລູກນາວ ລູກຊາຍ. ອໍ ຫຼານ. ຍະຫຍັງເຈົ້າກິນນີ້? ມະຂາມ. ຈາຍະ ຈາຍະ ຈາຍະ. ເອີ ລາວເມືອງພີນເດ້ເຮີ້ຍ. ນີ້ຜູ້ສາວບໍ່ນີ້ກະ? ຜູ້ສາວບໍ່ນີ້ກະ? ຜູ້ສາວເດີ. ຜູ້ສາວ. ເຈົ້າກໍຜູ້ສາວ? ຜູ້ສາວ. ອໍ ໄປລ້າງເບິ່ງ ໄປຫ້າງ ເພິ່ນກ່ອນອັນນີ້. ລູກເຈົ້າເດ້? ມັນລູກນະ ລູກປະຈຳເດີ. ຄືບໍ່ເອົາມານຳ? ມາຄົນລະເຈົ້າ. ຊິຊື້ຂະໜົມຂອງມັນນະ. ມາຫ້າມກ່ອນບໍ່? ຄືຕາເຈີນະ ຊິລຳ ບ້າລຳນີ້ ໄປລຳ ໂປນ ໂປນລຳ. ເອີ ຢ່າໂປນ ໄດ້ຫຼາຍປານນັ້ນເນາະ ເຈົ້າກໍເນາະ. ມີສັນຍານບໍ່ຢູ່ນີ້? ຊື້ໄດ້ຜູ້ສາວເນາະ. ອໍ ກັນໂຕມື້ນີ້ ກ້ວຍ ກ້ວຍ ກ້ວຍລະຄົນ. ໂອ້ ຈະນອນຢູ່ພີ້ບໍ່? ອໍ ເຈີຜູ້ສາວໄດ້ນີ້ກໍໄດ້ ນີ້ຜູ້ສາວ. ບັນຍາກາດຕອນ 12 ໂມງປາຍໆ ທຸກຄົນ ເປັນເວລາຕອນທ່ຽງ. ຊາວບ້ານຫຼາຍຄົນກະໄປເຮັດວຽກ ອອກສູ່ສວນລະ. ໂອ້ ເອົານ້ຳໃຫ້ແບ້ກິນແລ້ວເນາະ ລ້ຽງແບ້ເອີຍນີ້ເນາະ. ເຫັນຢູ່ໂທລະທັດ. ອໍ ປັບໝາກສິບ. ເອີ ແມ່ນແລ້ວອ້າຍເອີຍ. ເອົາ FC ຫຼາຍແຖວນີ້ທຸກຄົນ ເຂົາເຈົ້າເຫັນຢູ່ຜ່ານທີວີ ຈານດາວທຽມລາວເຮົາ ຢູ່ຊ່ອງນະຄອນຫຼວງວຽງຈັນ. ໂອ້ ການຫາຢູ່ຫາກິນກໍເປັນມອງເປັນແຫຈັ່ງຊີ້ແຫຼະ. ສ່ວນຫຼາຍມີແຕ່ລົດນຳເຮົາແຕ່ຫວຽດນາມທັງນັ້ນເດ້ແຖວນີ້. ພໍແຕ່ເລີ່ມຕາແລ້ວ ກາງໂກບພໍວໍ. ເອີ ຕອນທ່ຽງນີ້ຍັງເຫຼືອແຕ່ເດັກນ້ອຍ ເດັກນ້ອຍເຝົ້າເຮືອນໄດ໋. ເຮົາມາເບິ່ງວ່າແນວພັນກາເຟທີ່ເຂົາເຈົ້າປູກຢູ່ແຖວນີ້ ເຂດນີ້ເປັນເຂດທີ່ດິນນີ້ເປັນດິນແດງ ເໝາະສຳລັບການປູກກາເຟ ເໝາະສຳລັບການເຮັດປູກຢາງພາລາ ປະມານເປັນດິນຜຸພຸຍ ຄ້າຍໆຄືກັບຢູ່ເບື້ອງຫວຽດນາມ ກໍຈະເປັນຕາແສງເຮືອງຟຸງ ຫຼືບ້ານແຈ້ງ ບ້ານອາຍົວ ແຖວນີ້ເຂົາເຈົ້ານຳແນວພັນມາແຕ່ຫວຽດນາມນະ. ອັນນີ້ຈະເປັນກາເຟຊະນິດໜຶ່ງ ແຖວນີ້ພາສາທ້ອງຖິ່ນເຂົາເຈົ້າເອີ້ນວ່າກາເຟແຈ້. ກາເຟແຈ້ນີ້ແປຄວາມເຮົາຄືໃບມັນເປັນໃບຊາ. ຄຳວ່າແຈ້ ແຈ້ນີ້ແມ່ນຊາ ຊາທີ່ເຮົາດື່ມ ທີ່ເຂົາເຮັດເອົາໄປປຸງແຕ່ງເປັນຊາສຳເລັດຮູບ ເຮົາດື່ມໃນຍາມເຊົ້າໆ ອັນນັ້ນສົ່ງສະໜາມຮ້ອນນະ. ອັນນີ້ເປັນຊະນິດໜຶ່ງ ກາເຟແຈ້ ແຕ່ວ່າຢູ່ເຂດປາກຊ່ອງ ບໍລິເວນແຂວງຈຳປາສັກກໍຫຼາຍຊະນິດນີ້ນະ. ລາຄາກໍມີແພງກວ່າເລີຊະນິດນີ້ ແຕ່ວ່າໂຕນີ້ນີ້ເກັບຢູ່ໃນຊ່ວງເດືອນ 11 ເດືອນພະຈິກນີ້ເກັບແລ້ວ ແຕ່ຕອນນີ້ເບິດແລ້ວກາເຟໂຕນີ້. ແລ້ວນີ້ແນວພັນທີສອງຈະເປັນໂຕນີ້. ອັນນີ້ເຂົາເອີ້ນວ່າ ພາສາທ້ອງຖິ່ນເຂົາເຈົ້າເອີ້ນວ່າກາເຟຕີໝໍ້. ອັນນີ້ກາເຟຕີໝໍ້ນີ້ ຢູ່ປະເທດລາວເຮົາກໍຢູ່ພຸ້ນລະ ແຖວປາກຊ່ອງຄືກັນ. ກາເຟຈຳເພດນີ້ນະ ມັນມັກຢູ່ທີ່ອາກາດທີ່ມັນໜາວທຸກຄົນ ອາກາດໜາວຕະຫຼອດແລ້ວແມ່ນມັນເປັນ. ແລ້ວປະເພດທີສາມ ປະເພດທີສາມນີ້ເກັບຢູ່ໃນຊ່ວງເດືອນພຶດສະພາ ຫຼືເດືອນມິຖຸນາ ເກັບໂຕນີ້. ໂຕນີ້ຈະເປັນໃບໃຫຍ່ ເຂົາເອີ້ນວ່າກາເຟມີດໂຕນີ້. ກາເຟມີດເປັນພາສາຂອງຫວຽດນາມ. ຕອນນີ້ໝາກມັນກຳລັງຕຶງນີ້ນະ ມີທັນລະເກັບໄດ້. ຕອນນີ້ຈະເກັບຢູ່ໃນຊ່ວງພຶດສະພາ ຫຼືມິຖຸນາ ເຂົາເຈົ້າຈະເກັບ ຊ່ວງວິດສົງການ ເກັບແລ້ວນີ້ ໝາກມັນຈະແດງ ລຳຕົ້ນມັນຈະສູງເດ້ ໂຕນີ້ ປຸ ເຫັນບໍ່ ສູງ. ເວລາເຂົາເກັບ ເຂົາເຈົ້າຈະໃຊ້ຄັນໄດຂຶ້ນໄປປິດເອົາ. ອັນນີ້ຄືເອີ້ນກາເຟມີດ ລາຄາສູງກວ່າໝູ່ໂຕນີ້ ເປັນແນວພັນທີ່ດີ ເໝາະສຳລັບການປູກຕາມທ້ອງຖິ່ນທີ່ມີອາກາດໜາວ. ແຕ່ວ່າອາກາດຮ້ອນນີ້ກໍມີແນ່ເຈີວ່າມັນຊິເປັນໝາກໄດ້ດີຄືນີ້ນີ້ຫຼືບໍ່. ເຢີງເອີຍເນາະ ແຕ່ກໍເຮີ້ຍນີ້ ເອົາມາແຕ່ພູນບໍ່? ຄັນໂທດນາຍ ໂອ້ຍ ຈູແຕ່ເນຍ ຈູແຕ່ສະໄດ ຈູແຕ່ຮ່ອນຫຼວງ ຈູແຕ່ຮ່ອນຫຼວງນະ. ໂອ້ ມາແຕ່ແກ່ໄມ້ ຮອດລະຫຼວງຄືແກ່ໄມ້. ແບະຟືນມາພ້ອມ ໄປແລ້ວ ແບະຟືນຊອຍອີຍະ ແມ່ເຖົ້າ ແບະຟືນຊອຍຫຍ້າ. ອໍ ຫຼານເປັນວຽກເປັນງານໝົດເນາະ. ພຸ້ນ ນ້ອຍເຮັດສົມນ້ອຍ ເຍີເຮັດສົມເຍີ. ເດ້ ຫຼານກໍຊອຍດີຂະໜາດ. ພຸ້ນ ຫຼານສາວບໍ່ນັ້ນ? ເອີ ຫຼານສາວລະສອງຄົນ. ຜູ້ເອື້ອຍຫັ້ນສະຫວັນແລ້ວ ໄປຮຽນແລ້ວ. ຜູ້ເອື້ອຍລະໄປຮຽນຢູ່ສະຫວັນ. ເອີ ຜູ້ອ້າຍໄປຮຽນຢູ່. ອັນນີ້ບໍ່ ລູກຊາຍຫຼ້າບໍ່ນີ້? ເອີ ຫຼ້າແລ້ວນີ້. ລູກໝໍຫຳບໍ່? ເອີ ລູກຫຳ. ອໍ ຈັກຄົນແລ້ວລູກລາວ? ຫ້າ. ຫ້າຄົນແລ້ວ. ເອີ ເຊິ່ງໜ້າແລ້ວ. ເອີ ຫ້າຄົນ. ເວລາຕອນນີ້ 12 ໂມງເຄິ່ງທຸກຄົນ. ບ່າຍໂມງຫຍັງນີ້ລະ ເປັນບັນຍາກາດຕອນບ່າຍໆ ທຸກຄົນນະ. ອັນນີ້ຄືເລື່ອງເລົ່າໃນມື້ນີ້ ໃນຕອນທ່ຽງມື້ນີ້ທຸກຄົນ. ແດດກໍຮ້ອນໆ ເຮົາຫິວນ້ຳມາລະ. ເຂົ້າເຊົ້າກໍມີ ເຂົ້າເຊົ້າກິນແລ້ວ ຍັງແຕ່ເຂົ້າງາຍບໍ່ທັນກິນ. ອັນນີ້ຄືໝູ່ບ້ານກາງ ຄຸ້ມບ້ານກາງ ເຂົາເອີ້ນວ່າບ້ານໃໝ່ວັງເລິກທຸກຄົນ ຫຼືເອີ້ນແນວໜຶ່ງວ່າບ້ານວັງເລິກ. ແຖວນີ້ເຂົາເອີ້ນ ພາສາທ້ອງຖິ່ນເຂົາເອີ້ນວ່າບ້ານກາງ. ຕໍ່ໄປຈະເປັນບ້ານແຈ້ງ ບ້ານໃໝ່ ປະມານນີ້ໄດ໋. ກໍຍັງອີກມີຫຼາຍບ້ານເທົ່າເລີກໍຈະຮອດຫວຽດນາມແລ້ວທຸກຄົນ. ພື້ນຖານການດຳລົງຊີວິດຂອງແຖວນີ້ ອາຊີບຫຼັກຂອງເຂົາກໍຄືເຮັດໄຮ່ປູກເຂົ້າ ແລ້ວກໍມີອີກສ່ວນໜຶ່ງກໍເຮັດນາ. ນານີ້ເຂົາເຈົ້າເຮັດໄດ້ທັງນາປີ ແລ້ວກໍນາແຊງ. ລະດູການນີ້ກຳລັງກຽມລະ ຕົກກ້າໄວ້ຮຽບຮ້ອຍແລ້ວ ຊິເຮັດນາແຊງ. ເຮົາສັງເກດເຫັນລຳແມ່ນ້ຳກໍເລີ່ມຂຸ່ນ. ແຖວນີ້ມີແມ່ນ້ຳສະແລນໄຫຼຜ່ານໝູ່ບ້ານທຸກຄົນ ເຮັດໃຫ້ຊາວບ້ານນີ້ກໍມີບ່ອນທຳມາຫາກິນ ມີແມ່ນ້ຳຫຼາຍສາຍ ເຮັດໃຫ້ຫຼໍ່ລ້ຽງຊີວິດຄົນເບິດບ້ານ ວ່າຊັ້ນຊະ. ເອົາ ມື້ນີ້ກໍຂໍໂຈະຢູ່ນີ້ກ່ອນທຸກຄົນ ຊິເດີນທາງໄປບ້ານຕໍ່ໄປກ່ອນນະ. ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມ ແລະ ຮັບຊົມເດີທຸກຄົນເດີ. ພົບກັນໃໝ່ໃນວິດີໂອຕໍ່ໄປ.